າຍດີ ຕອນນີ້ຢູ່ທີ່ເມືອງແກ້ວອຸດົມ ບ້ານຫ້ວຍໂຄ້ງ ແຂວງວຽງຈັນເດີ. ມື້ນີ້ພາມາເບິ່ງສວນອະງຸ່ນ. ຫຼາຍໆຄົນອາດຈະຕົກໃຈວ່າ ເອະ ແປກໃຈເວີຍ ໂຄຊປາຖ່າຍຢູ່ໃສນີ້? ປົກກະຕິແລ້ວຢູ່ລາວບໍ່ໄດ້ມີເດ້ເນາະ ແຕ່ວ່າມື້ນີ້ມາບອກເລີຍວ່າຢູ່ລາວມີແລ້ວນີ້. ດຽວພາໄປເບິ່ງ ມີແຕ່ໝາກງາມໆ ມີແຕ່ໝາກງາມໆ. ຈະພາໄປເບິ່ງໂຕແບບໃກ້ໆອະ ພາໄປເບິ່ງໂຕໃກ້ໆອະ ເອົາໂຕແບບໃກ້ໆເລີຍ. ນີ້ ນີ້ ເຫັນບໍ່ ເຫັນບໍ່ທຸກຄົນ ເຫັນບໍ່? ເຮີ້ຍ ນີ້ ໂອ້ໂຫ ເປັນຕາແຊບຂະໜາດເລີຍ ເປັນຕາແຊບທີ່ສຸດເລີຍ. ກຳລັງເລີ່ມສຸກແລ້ວເດີນີ້ນະ ກຳລັງເລີ່ມສຸກແລ້ວ. ວ້າວ ກຳລັງເລີ່ມສຸກແລ້ວ. ສະບາຍດີ ມື້ກີ້ນີ້ພາໄປເລາະສວນອະງຸ່ນແລ້ວ ບາດນີ້ເຮົາຈະມາກິນແບບສົດໆ ຫາກະເດັດຈາກຕົ້ນມາແບບສົດໆເລີຍເດີນີ້ນະ. ນີ້ເຫັນບໍ່? ນັ້ນ ລົດຊາດມັນຈະແຕກຕ່າງກັບໂຕທີ່ເຂົາເຈົ້າຂາຍຢູ່ຕະຫຼາດທົ່ວໄປ. ອັນນີ້ມັນຈະມີລົດຊາດແບບຫວານໆ ກິນແລ້ວບໍ່ເບື່ອ ເວລາເຮົາກິນແລ້ວມັນຈະຮູ້ສຶກວ່າແບບຢາກກິນອີກນະ ມັນຊຶມເຂົ້າໄປໃນປາກຂອງເຮົາເລີຍ ຊຶມ ເວລາກັດເຂົ້າໄປຊຶມເລີຍນະ. ກິນຈົນແບບບໍ່ເບື່ອ ກິນແລ້ວຢາກກິນອີກນະ. ແຊບ ແຊບອີ່ຫຼີ. ລາຄາປົກກະຕິຖ້າຂາຍຢູ່ປະເທດໄທເນາະ 500 ຫາ 600 ບາດ ແຕ່ວ່າຖ້າຜູ້ໃດຊື້ຜ່ານປາເນາະ ອັນນີ້ພາມາຫາສວນເລີຍ ຈະໄດ້ໃນລາຄາ 250 ບາດເທົ່ານັ້ນ. ຖືກໆ.